ສະບາຍດີທ່ານຜູ້ຊົມທີ່ໃຊ້ເຟສບຸກທຸກທ່ານເນາະ. ວັນນີ້ເຮົາຈະມາແນະນຳວິທີການເປີດສ້າງລາຍໄດ້ທາງເຟສບຸກເນາະ. ຖ້າວ່າເຮົາຢາກຈະປ່ຽນການຫຼິ້ນເຟສບຸກໃຫ້ເຮົາມີລາຍໄດ້ ໃຫ້ເຮົາໄດ້ເງິນເສີມເນາະ, ວັນນີ້ເຮົາຈະພາທຸກຄົນມາແນະນຳວິທີການເປີດສ້າງລາຍໄດ້ທາງເຟສບຸກເນາະ. ຖ້າວ່າເຮົາຈະເປີດສ້າງລາຍໄດ້ທາງເຟສບຸກ, ເຟສບຸກໂຕນີ້ມັນຈະບໍ່ສາມາດເປີດສ້າງລາຍໄດ້ໄດ້ເນາະ. ບໍ່ມີຄັນທີ່ຈະເຂົ້າໄປເປີດສ້າງລາຍໄດ້ເນາະ, ມັນຈະບໍ່ມີບ່ອນທີ່ຈະເຂົ້າໄປເນາະ. ຖ້າວ່າເຮົາຢາກຈະເປີດສ້າງລາຍໄດ້ທາງເຟສບຸກເນາະ, ໃຫ້ເຮົາເຂົ້າມາທີ່ແອັບໂຕນີ້ເນາະ, ແອັບໂຕນີ້ເນາະ. ໃຫ້ເຮົາມາພິມຄຳວ່າ www.facebook.com ເນາະ. ໃນນີ້ເນາະ, ຖ້າວ່າຜູ້ໃດທີ່ບໍ່ມີເຟສບຸກກໍມາສະໝັກເຟສບຸກຢູ່ນີ້ເນາະ. ຖ້າວ່າຜູ້ໃດທີ່ມີບັນຊີເຟສບຸກແລ້ວເນາະ ກໍສາມາດມາເຂົ້າສູ່ລະບົບເລີຍເນາະ. ຢູ່ນີ້ກໍໃສ່ອີເມວທີ່ເຮົາເຊື່ອມຕໍ່ກັບເຟສບຸກຂອງເຮົາເນາະ. ແລະ ຢູ່ນີ້ກໍໃສ່ລະຫັດຜ່ານເນາະ. ແລ້ວເຮົາກໍມາກົດເຂົ້າສູ່ລະບົບໄປເລີຍເນາະ. ມັນຈະອອກມາແບບນີ້ເນາະ. ຖ້າວ່າເຮົາຈະເປີດສ້າງລາຍໄດ້ ເຮົາມາສັງເກດຢູ່ບ່ອນນີ້ເນາະ. ໃຫ້ເຮົາມາກົດຄຳວ່າເພຈເນາະ. ແລ້ວເຮົາກໍມາກົດຄຳວ່າສ້າງເພຈເນາະ. ໃຫ້ເຮົາມາກົດຄຳວ່າຊຸມຊົນ ຫຼື ບຸກຄົນສາທາລະນະເນາະ. ຢູ່ນີ້ໃຫ້ຕັ້ງຊື່ເພຈຂອງເຮົາເນາະ. ໝວດໝູ່ນີ້ໃຫ້ເຮົາມາເລືອກວ່າວິດີໂອເນາະ. ໃສ່ໂຕນີ້ໄປເນາະ ແລ້ວເຮົາມາກົດດຳເນີນການຕໍ່ເນາະ. ໃຫ້ເຮົາມາອັບໂຫຼດໂປຣໄຟໃນເພຈຂອງເຮົາເນາະ. ແລ້ວເຮົາມາອັບໂຫຼດພາບໜ້າປົກເນາະ. ໄດ້ແລ້ວເນາະ, ບັດນີ້ໄດ້ເພຈຂອງເຮົາແລ້ວ. ຖ້າວ່າເຮົາຢາກຈະເປີດສ້າງລາຍໄດ້ ໃຫ້ເຮົາມາກົດຄຳວ່າເຄື່ອງມືໂຕນີ້ເນາະ. ໃຫ້ເຮົາມາກົດຄຳວ່າ Creator Studio ເນາະ. ໃຫ້ເຮົາກົດໄປທີ່ເວັບໄຊເຕັມເນາະ. ລ້ວເຮົາກໍມາກົດຄຳວ່າເລີ່ມຕົ້ນໃຊ້ງານເນາະ. ຖ້າວ່າເຮົາຢາກຈະເປີດສ້າງລາຍໄດ້ເນາະ ໃຫ້ເຮົາມາກົດທາງນີ້ເນາະ ທາງທີ່ສັນຍະລັກເງິນໂຕນີ້ ຄຳວ່າສ້າງລາຍໄດ້ໂຕນີ້ ການສ້າງລາຍໄດ້ໂຕນີ້ເນາະ. ໃນນີ້ເນາະ ກ່ອນທີ່ເຮົາຈະເປີດສ້າງລາຍໄດ້ໄດ້ ເຮົາຕ້ອງມີຜູ້ຕິດຕາມເພຈຂອງເຮົາຢ່າງໜ້ອຍ 15,000 ຄົນພາຍໃນ 60 ວັນ ຈຶ່ງສາມາດຜ່ານກົດຂໍ້ທີໜຶ່ງໄດ້ເນາະ. ຂໍ້ທີສອງ ຈຳນວນຄົນທີ່ຮັບຊົມວິດີໂອຂອງເຮົາຕ້ອງຄົບ 180,000 ນາທີ ພາຍໃນ 60 ວັນ ເຮົາຈຶ່ງສາມາດຜ່ານກົດຂໍ້ທີສອງໄດ້ເນາະ. ໃນຂໍ້ທີສາມ ວິດີໂອຂອງເຮົາຕ້ອງມີຄວາມຍາວຢ່າງໜ້ອຍ 3 ນາທີ ແລະ ການເບິ່ງວິດີໂອແຕ່ລະຄັ້ງຕ້ອງເບິ່ງໃຫ້ຄົບ 1 ນາທີ ແລະ ວິດີໂອຂອງເຮົາຕ້ອງມີການຮັບຊົມຄົບ 30,000 ຄັ້ງພາຍໃນ 60 ວັນ ເຮົາຈຶ່ງສາມາດຜ່ານກົດຂໍ້ທີສາມໄດ້ເນາະ. ໃນເມື່ອທີ່ເຮົາຜ່ານກົດໂຕນີ້ເນາະ ຂໍ້ໜຶ່ງ ຂໍ້ສອງ ແລະ ຂໍ້ສາມໂຕນີ້ ທາງເຟສບຸກຈະມີອີເມວແຈ້ງມາໃຫ້ເຮົາໃສ່ບັນຊີທະນາຄານ ແລະ ໃສ່ທີ່ຢູ່ ແລະ ເບີໂທເນາະ. ທາງເຟສບຸກເຂົາຈະໂອນເງິນເຂົ້າບັນຊີເຮົາເລີຍເນາະ. ເຮົາຕ້ອງຜ່ານສາມຂໍ້ນີ້ຈຶ່ງສາມາດເປີດສ້າງລາຍໄດ້ເນາະ. ໃນການເປີດສ້າງລາຍໄດ້ທາງເຟສບຸກກໍມີແຕ່ເທົ່ານີ້ເນາະ. ຖ້າວ່າຜູ້ໃດທີ່ຢາກຈະເປີດສ້າງລາຍໄດ້ທາງເຟສບຸກເນາະ ກໍປະຕິບັດຕາມຂັ້ນຕອນທີ່ເຮົາບອກມາຫັ້ນເນາະ. ເມື່ອເຮົາຜ່ານກົດສາມຂໍ້ນີ້ແລ້ວ ຈະຄິດໄລ່ເປີເຊັນຂອງວິດີໂອທີ່ເຮົາອັບໂຫຼດຂຶ້ນໃນເຟສບຸກນັ້ນເນາະ ແລ້ວເຂົາກໍຈະໂອນເຂົ້າບັນຊີຂອງເຮົາເລີຍເນາະ. ຖ້າວ່າຜູ້ໃດທີ່ສົນໃຈຢາກຈະເປີດສ້າງລາຍໄດ້ທາງເຟສບຸກເນາະ ກໍປະຕິບັດຕາມ ແລະ ຢ່າລືມກົດໄລ ກົດແຊ ແລະ ກົດ Subscribe ຫຼືວ່າກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າດ້ວຍເນາະ. ຖ້າວ່າຜູ້ໃດມີຂໍ້ໃດທີ່ບໍ່ເຂົ້າໃຈເນາະ ກໍສາມາດຄອມເມັນທັນໄດ້ເລີຍ. ວັນນີ້ເຮົາກໍເປີດໃໝ່ເນາະ ເຮົາຈະມາແນະນຳໃນຄລິບໜ້າເນາະ ໃນການທີ່ເມື່ອຜ່ານແລ້ວເນາະ ເຮົາຈະຢືນຢັນແບບໃດເນາະ ເຮົາຈະມາແນະນຳໃນຄລິບໜ້າເນາະ. ໃນວັນນີ້ເຮົາຈະຂໍຈົບຄລິບເທົ່ານີ້ເນາະ.